ສະບາຍດີເນາະ, ມື້ນີ້ກໍມາພົບກັນອີກຄັ້ງໜຶ່ງເນາະ ກັບການຣີວິວໂມງເນາະ ຈາກ SK Mile ເຊິ່ງວ່າມື້ນີ້ເຮົາຈະມາຣີວິວໃນລຸ້ນຂອງ 1219 ເນາະ. ສຳລັບລຸ້ນນີ້ເປັນລຸ້ນທີ່ຫຼາຍຄົນຖາມກັນເຂົ້າມາຫຼາຍເນາະ ເພາະວ່າເປັນລຸ້ນທີ່ແບບພິເສດຫຼາຍເນາະ, ເປັນລຸ້ນທີ່ແຂງແຮງພິເສດເລີຍສຳລັບລຸ້ນນີ້. ເອົາລະເນາະ, ເຮົາກໍມາເບິ່ງຕົວສິນຄ້າເລີຍເນາະ. ສິນຄ້າກໍຈະມາເໝືອນເດີມເນາະ, ຂອງແທ້ເນາະ 100% ຕ້ອງມາແພັກເກັດແບບນີ້ເນາະ. ສຳລັບ SK Mile ເຮົາ ກ່ອງກໍຈະເປັນກ່ອງ ທາງນອກກໍຈະເປັນກ່ອງເຈ້ຍແບບນີ້ເນາະ, ທາງໃນກໍຈະມີກ່ອງເຫຼັກອີກເນາະ, ສັນຍະລັກແບຣນທັງສອງກ່ອງເລີຍເນາະ. ຂອງແທ້ຕ້ອງມາແພັກເກັດແບບນີ້ເນາະ, ຢ້ຳກັນອີກເທື່ອໜຶ່ງ. ເຮົາເບິ່ງກັນເລີຍ, ທາງໃນກໍຈະເປັນກ່ອງເຫຼັກແບບນີ້ເນາະ, ຫຼູຫຼາເລີຍສຳລັບແພັກເກັດໃສ່ມັນເນາະ. ນີ້ເນາະ ສຳລັບຕົວໂມງເຮົາ ທາງໃນກໍຈະມີບັດເນາະ, ບັດຮັບປະກັນຈາກໂຮງງານ. ຖ້າເປັນຂອງແທ້ຈະມີບັດ ບັດແຂງໆ ເປັນບັດ ຄືບັດ ATM ເນາະ, ແຕ່ລະໜ່ວຍຕ້ອງມີເນາະ ຂອງໃຜຂອງລາວ. ມາແພັກເກັດແບບນີ້. ຕົວໂມງເນາະ ລຸ້ນ 1219 ກໍຈະມາເປັນແບບນີ້ເນາະ, ຮູບໂສມເພິ່ນ. ມາເບິ່ງກັນເລີຍວ່າເພິ່ນເປັນຈັ່ງໃດ. ກໍຈະມີຄູ່ມືມາໃຫ້ນຳເນາະ ຢູ່ໃນຄູ່ມືການໃຊ້ງານ. ນີ້ເລີຍເນາະ ສຳລັບໜ້າຕາຂອງເພິ່ນ SK Mile 1219 ສາຍ. ສຳລັບຈຸດເດັ່ນຂອງລຸ້ນນີ້ເນາະ, ຕົວເຮືອນ ແລະກະໂຕສາຍນີ້ເປັນໂພລີເມີທັງໝົດເລີຍເນາະ. ໂພລີເມີເປັນຢາງຊະນິດພິເສດເນາະ ທີ່ເພິ່ນມັກນິຍົມໃຊ້ກັນໃນການຜະລິດພວກອຸປະກອນກິລາບໍ ອຸປະກອນທາງການທະຫານເນາະ, ພວກແບບສົບໃສ່ປືນ ດ້າມປືນບໍ ຫຼືວ່າຄັນທະນູຫຍັງຕ່າງໆເນາະ. ຜູ້ໃດຢູ່ໃນວົງການກິລາ ວົງການອາວຸດຫຍັງ ໜ້າຈະຮູ້ດີເນາະ. ສຳລັບໂພລີເມີເນາະ ມັນຈະທົນທານແໜ້ນໜາດີເນາະ, ປະມານນີ້ເນາະ. ເປັນຫຍັງເລີຍ ຮູບໂສມໜ້າຕາກໍຈະປະມານນີ້ເນາະ. ຟັງຊັນຫຼັກໆ ກໍສຳລັບລຸ້ນນີ້ກໍຈະມີຄົບເລີຍເນາະ, ສຳລັບເທົ່າທີ່ອັນໂມງສະໄຕສະປອດວັອດຄວນມີເນາະ, ກໍຈະບອກວັນເນາະ ຈັນຫາອາທິດ ເດືອນ ວັນທີ ໂມງເນາະ, ສາມາດເບິ່ງໄດ້ທັງແບບ 12 ຊົ່ວໂມງ ແລະ 24 ຊົ່ວໂມງເໝືອນເດີມເນາະ, ສາມາດປັບໄດ້ເຊັ່ນເຄີຍເນາະ. ສຳລັບໂມງ ແລ້ວກໍຈະມີໂໝດໂມງປຸກເນາະ, ມີໂໝດແຈ້ງເຕືອນ ເຕືອນຄວາມຈຳ, ມີໂໝດເຕືອນຊ້ຳທຸກໆ 5 ນາທີເນາະ. ມີໂໝດຈັບເວລາເນາະ, ສະເພາະຄົນມັກໃຊ້ເອົາໄປຫຼິ້ນກິລາບໍ ຫຼືວ່າຈັ່ງໃດເນາະ. ໂໝດດູໂອທາມເນາະ, ສະດວກສະບາຍໃນການເດີນທາງໄປຕ່າງປະເທດ, ເຮົາສາມາດຕັ້ງເວລາຕ່າງປະເທດໃສ່ນີ້ໄດ້ ກໍສະດວກສະບາຍ ເພື່ອຈະບໍ່ໄປແຕະຕ້ອງເຖິງເວລາຂອງປະເທດລາວເຮົາໃນໜ້າທຳອິດຫັ້ນເນາະ. ກໍມີໂໝດນັບຖອຍຫຼັງເນາະ, ຕົວນີ້ສາມາດຕັ້ງເວລານັບຖອຍຫຼັງໄດ້. ສຳລັບຈຸດພິເສດແລ້ວເນາະ, ຄວາມທົນທານ ສາຍນີ້ອອກແບບມາໃຫ້ລະບາຍອາກາດໄດ້ດີເນາະ, ຈະບໍ່ອັບ ຈະບໍ່ຊື້ນ ຈະບໍ່ເກີດຜື່ນຄັນຫຍັງຫັ້ນເນາະ. ສຳລັບຄົນທີ່ແພ້ມັກໃສ່ສາຍຢາງ, ບາງຄົນວ່າໃສ່ສາຍຢາງແລ້ວມັນຄັນ ມັນເປັນຜື່ນ, ລຸ້ນນີ້ຈະ ເພິ່ນອອກແບບມາເພື່ອໂດຍສະເພາະເນາະ, ລະບາຍອາກາດໄດ້ດີ ເພື່ອຄົນຫຼິ້ນກິລາ ເພື່ອພາກສະໜາມໂດຍສະເພາະເລີຍເນາະ. ໜ່ວຍກໍບໍ່ໃຫຍ່ບໍ່ນ້ອຍເນາະ, ພໍດີໃສ່ເນາະ, ຍິງໃສ່ກໍໄດ້ ຊາຍໃສ່ກໍໄດ້ເນາະ, ໃສ່ຫຼິ້ນກິລາ ໃສ່ອອກງານອອກຫຍັງໄດ້ເນາະ. ຮູບໂສມງາມ ກັນນ້ຳໄດ້ 50 ແມັດເນາະ, 5 ບາ ຫຼືວ່າ 5 ບາເນາະ, 50 ແມັດ ສຳລັບລຸ້ນນີ້. ທີ່ພິເສດເລີຍສຳລັບລຸ້ນນີ້ທີ່ເຮົາຈະມາຣີວິວ ແຕກຕ່າງຈາກລຸ້ນອື່ນ, ລຸ້ນອື່ນທີ່ເຮົາຣີວິວໄປແມ່ນເຮົາຈະຈຸ່ມນ້ຳໄວ້ທົດສອບການກັນນ້ຳເນາະ ວ່າກັນຮ້ອຍແທ້ບໍ່. ລຸ້ນອື່ນເຮົາຈະແຊ່ນ້ຳໄວ້ປະມານ 1 ຊົ່ວໂມງແລ້ວເຮົາເອົາຂຶ້ນເນາະ, ແຕ່ລຸ້ນນີ້ພິເສດ ເພາະວ່າມັນເປັນລຸ້ນທີ່ແຂງແຮງພິເສດເນາະ, ຈະມາແຫວກແນວໜ້ອຍໜຶ່ງ, ເຮົາຈະແຊ່ແຂງໄວ້ເລີຍເນາະ, ເຮົາຈະແຊ່ແຂງໄວ້. ສຳລັບລຸ້ນນີ້ແຊ່ແຂງເປັນນ້ຳກ້ອນໄວ້ເລີຍ, ແລ້ວເຮົາຈະມາເບິ່ງຜົນລັບກັນວ່າມັນຊິກັນໄດ້ບໍ່ເນາະ. ຖ້າບໍ່ແຂງແຮງ ຖ້າວ່າບໍ່ທົນແທ້ໆນີ້ ຈະແມ່ນມັນຈະກັນບໍ່ໄດ້ເນາະ ສຳລັບການແຊ່ແຂງເນາະ. ສຳລັບໂມງ ເຮົາກໍຈະມີຈອກນ້ຳມາຈອກໜຶ່ງເນາະ, ເປັນຈອກຢາງ. ເຮົາໃສ່ນ້ຳໄວ້ແລ້ວເນາະ, ດຽວເຮົາຈະທຳການຈຸ່ມມັນລົງໄປນີ້ເນາະ. ຈອກມີນ້ຳຮຽບຮ້ອຍເນາະ, ເປັນຈອກຢາງ ເພື່ອເຮົາ ເວລາມັນເປັນນ້ຳກ້ອນແລ້ວ ເຮົາຈະໄດ້ແກະອອກງ່າຍເນາະ. ເຮົາຈະຕັ້ງເວລາໄວ້ເນາະ, ສຳລັບມື້ນີ້ແມ່ນວັນທີ 18 ເດືອນ 3 ເນາະ, ເບິ່ງນຳກັນເນາະ, 18 ເດືອນ 3 ເວລາແມ່ນ 5 ໂມງ 27 ນາທີ. ແຕ່ວ່າຂ້ອຍຈະຕັ້ງເວລາໄວ້ເລີຍ, ຂ້ອຍຈະຈັບເວລາໄວ້ເລີຍ, ຈັບເວລາໄວ້ເລີຍ ແລ້ວເຮົາຈະແຊ່ແຂງໄວ້ ແລ້ວເຮົາຈະມາເບິ່ງນຳກັນວ່າຕອນມັນແຂງແລ້ວ ໂມງມັນຍັງຊິຢູ່ໃນສະພາບໃດເນາະ, ທົດສອບຄວາມອຶດຄວາມທົນຂອງມັນວ່າມັນຈະເປັນຈັ່ງໃດລຸ້ນນີ້ເນາະ. ເອົາເລີຍ ມາເບິ່ງກັນເລີຍເນາະ. ຕອນນີ້ເນາະ ຈັບເວລາໄວ້ເລີຍເນາະ, ຂ້ອຍຈັບໄວ້ແລ້ວ. ແລ້ວບາດນີ້ຂ້ອຍຈະແຊໄວ້ເລີຍ, ແຊໃນຈອກໄວ້ ແລ້ວຂ້ອຍຈະເອົາໄປໃສ່ຊ່ອງແຂງຂອງຕູ້ເຢັນມ້ຽນເນາະ. ຕອນນີ້ເນາະ ເຮົາແຊໄວ້ແລ້ວເນາະ, ແຊໂມງໄວ້ລະ, ເວລາກໍເດີນຢູ່. ຂ້ອຍຈະນຳໄປແຊ່ແຂງໃນຊ່ອງແຊ່ແຂງຂອງຕູ້ເຢັນ, ແລ້ວຮອດເວລາມັນແຂງແລ້ວຈະກັບມາເອົາອອກມາໃຫ້ເບິ່ງກັນເລີຍເນາະ, ຈະໆກັນເລີຍ ສຳລັບວ່າມັນຊິເປັນຈັ່ງໃດ. ເອົາລະ ດຽວຈະເອົາໄປແຊ່ແຂງກ່ອນ. ໂອເຄເນາະ, ຕອນນີ້ເຮົາກໍໄດ້ທຳການແຊ່ແຂງມາເປັນທີ່ຮຽບຮ້ອຍແລ້ວເນາະ. ນີ້ເດ້ເນາະ ຈອກນ້ຳກັບໂມງທີ່ເຮົາເອົາໄປແຊ່ແຂງເນາະ, ທາງໜ້າຈະເປັນນ້ຳກ້ອນແຂງເລີຍເນາະ. ອັນນີ້ບໍ່ແມ່ນການສະແດງເນາະ, ເປັນຕົວຈິງເລີຍເນາະ ທີ່ເຮົາໄປແຊ່ມາແລ້ວ. ທາງໜ້ານີ້ຈະແຂງແລ້ວເນາະ, ກັບທາງລຸ່ມຈະແຂງ, ທາງກາງນີ້ຈະເຫຼືອນ້ຳໜ້ອຍໜຶ່ງ ເພື່ອເຮົາຈະໄດ້ທຸບອອກໃຫ້ເບິ່ງ. ຕອນນີ້ເວລາກໍຜ່ານໄປປະມານ ໂອ້ ຫຼາຍຊົ່ວໂມງເຕີບເນາະ, ຈົນກວ່ານ້ຳກ້ອນຈະແຂງຫັ້ນແຫຼະເນາະ, ວ່າມັນດົນສ່ຳໃດເນາະ. ນີ້ເລີຍເນາະ ເບິ່ງຕາມຕົວຈິງເລີຍ. ທາງລຸ່ມນີ້ແມ່ນແຂງໝົດແລ້ວເນາະ, ນ້ຳກ້ອນແຂງໝົດລະ, ມີແຕ່ນ້ຳເຄິ່ງກາງໜ້ອຍໜຶ່ງ, ທາງໜ້ານີ້ກໍແຂງໝົດລະ. ດຽວເຮົາຈະມາທຸບກັນເບິ່ງເລີຍວ່າມັນຍັງໃຊ້ງານໄດ້ປົກກະຕິບໍ່ເນາະ, ສຳລັບໂມງທີ່ເຮົາແຊ່ແຂງໄປ. ນີ້ເລີຍເນາະ ນ້ຳກ້ອນເນາະ ຂອງແທ້ເລີຍເນາະ. ດຽວເຮົາຊິເຈາະເລີຍ ນ້ຳກ້ອນແຊ່ແຂງໄວ້ເລີຍ. ດຽວເຮົາຊິເຮັດນ້ຳ ອັນນີ້ນ້ຳເຢັນໆເລີຍເນາະ, ນ້ຳແຂງເລີຍ ຈັກຈອກເນາະ. ປຶບ ໂອ້ ຕິດແໜ້ນເລີຍ. ນີ້ ນ້ຳກ້ອນເນາະ ເຕັມເລີຍ, ເຮົາແຊ່ແຂງໄວ້. ໜ້າຈໍເນາະ ສັງເກດເຫັນໂມງຍັງເດີນຢູ່ເນາະ, ຍັງເດີນຢູ່. ເບິ່ງກ່ອນວ່ານ້ຳເຂົ້າບໍ່. ດຽວຊິພະຍາຍາມເອົາອອກກ່ອນ, ເອົາອອກໃຫ້ໄດ້. ອອກມາແລ້ວເນາະ, ນີ້ ນີ້ເລີຍ ແຂງແບບນີ້ເລີຍເນາະ. ນີ້ເລີຍເນາະ ໂມງຍັງທຳງານຢູ່ເນາະ. ເວລາຜ່ານໄປ 16 ໂມງກັບ 40 ນາທີເນາະ, ເວລາຍັງຈັບຢູ່ເລື້ອຍໆ. ຕອນນີ້ເວລາທີ່ເຮົາຕັ້ງໂມງໃຊ້ງານ ນ້ຳກ້ອນເປັນແຂງຈັ່ງຊີ້ເລີຍເນາະ. ເຮົາຈະແກະອອກ ແກະອອກໜ້ອຍໜຶ່ງເນາະ. ເບິ່ງກັນເລີຍເນາະ, ຍັງໃຊ້ງານໄດ້ຢູ່ເນາະ ສຳລັບໂມງນີ້. ນ້ຳບໍ່ມີເຂົ້າເນາະ, ຖ້າວ່າບໍ່ແຂງແຮງແທ້ໆ ແມ່ນນ້ຳເຂົ້າແນ່ນອນ ຖ້າເຮົາເອົາມາແຊ່ແຂງເນາະ. ຄືເຮົາສັງເກດເບິ່ງ ຖ້າຄືຈອກເບຍ ຈອກນ້ຳເຮົາເນາະ, ເຮົາໄປໃສ່ອັນນ້ຳກ້ອນເຢັນ ເວລາມັນເຢັນເນາະ ອາຍນ້ຳມັນກໍຈະອອກມາ. ອັນນີ້ຄືການ ຖ້າກັນນ້ຳທົ່ວໄປນະ ມັນກໍຈະກັນໄດ້ແຕ່ນ້ຳ, ແຕ່ຖ້າມາເຈີຄວາມເຢັນນະ ແນ່ນອນອາຍນ້ຳມັນຕ້ອງເຂົ້າໄປໃນ. ແຕ່ອັນນີ້ໂມງຍັງໃຊ້ງານປົກກະຕິເລີຍເນາະ ຕາມທີ່ເຫັນ. ເວລາຍັງຈັບຢູ່. ໂອເຄ ຄືໃຫ້ເຫັນກັນສ່ຳນີ້ເລີຍເນາະ ວ່າຄວາມແຂງແຮງທົນທານມັນ. ໄດ້ເລີຍເນາະ. ພໍດີບໍ່ມີຫຍັງທຸບເລີຍ. ໂອ້ ແໜ້ນຫຼາຍ ເອົາອອກບໍ່ໄດ້ເນາະ. ມີແຕ່ເຮົາເບິ່ງວ່າ ໂມງມັນຍັງເດີນຢູ່ເນາະ. ມີແຕ່ວ່າລຸ້ນນີ້ເປັນລຸ້ນທີ່ໂຫດໆ ໜັກອີ່ຫຼີ. ຊ່ວງນີ້ເຮົາກໍພໍດີມີໂປຣໂມຊັນຫຼຸດລາຄາຢູ່ ຈາກ 350,000 ກີບ ເຫຼືອ 220,000 ເນາະ. ຜູ້ໃດຕ້ອງການກໍສັ່ງເຂົ້າມາໄດ້ເນາະ. ມີສິນຄ້າຕາມທີ່ເຫັນເລີຍເນາະ, ກ່ອງລຽນຢູ່ນີ້ແມ່ນເບິດເລີຍເນາະ, ມີສິນຄ້າພ້ອມສົ່ງເລີຍ. ສຳລັບລຸ້ນ SK Mile 1219 ເນາະ, ເບິ່ງກັນເລີຍເນາະ. ແຊ່ແຂງໄວ້ ໂມງຍັງເດີນເນາະ, 16 ຊົ່ວໂມງປາຍແລ້ວເນາະ. ມັນຍັງທຳງານຢູ່ເນາະ ປົກກະຕິເລີຍ. ແຂງແຮງທົນທານແນ່ນອນ, ເທສຈາກຕົວຈິງໃຫ້ເບິ່ງເລີຍເນາະ. ສຳລັບຄລິບນີ້ກໍຄືຈະຈົບພຽງເທົ່ານີ້ເນາະ, ເພາະວ່າມັນກໍຖືວ່າຍັງໃຊ້ງານໄດ້ປົກກະຕິທຸກຢ່າງ, ຖືວ່າສົມບູນແບບເລີຍລຸ້ນນີ້, ແຂງແຮງສຸດໆ. ຜູ້ໃດສົນໃຈກໍຕິດຕໍ່ເຂົ້າມາໄດ້ເລີຍເນາະ ທີ່ເພຈເຮົາເນາະ. ກໍຢ້ຳກັນອີກເທື່ອໜຶ່ງເນາະ, ຄືຂອງແທ້ຕ້ອງມາແພັກເກດແບບນີ້ເນາະ, ມີສອງກ່ອງເນາະ ແລ້ວກໍມີບັດຮັບປະກັນ. ຂອງແທ້ຕ້ອງເພຈເຮົາເທົ່ານັ້ນເນາະ, ຫຼືວ່າຈະຊື້ຈາກເພຈອື່ນກໍໄດ້ເນາະ, ແຕ່ແນະນຳໃຫ້ເບິ່ງດີໆເນາະ. ສຳລັບແພັກເກດສິນຄ້າຂອງແທ້ຕ້ອງມີແບບນີ້ເນາະ, ຖ້າຂອງກອບຈະບໍ່ມີແບບນີ້. ເປັນວ່າຄລິບນີ້ກໍແມ່ນຈາກກັນພຽງເທົ່ານີ້ເນາະ, ຕິດຕາມກັນໃໝ່ໃນຄລິບຕໍ່ໄປເນາະ. ຂອບໃຈ, ສະບາຍດີ.